ສຸກສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ມື້ນີ້ກະຊິພາທຸກຄົນມາເບິ່ງຊ້າງສາມໂຕທີ່ເຂົ້າມາໃນພື້ນທີ່ທີ່ຢູ່ອາໄສຂອງພໍ່ແມ່ປະຊາຊົນໃນແຂວງອັດຕະປື. ອັນນີ້ກະຄືຜົນລະປູກທີ່ພໍ່ແມ່ປະຊາຊົນໄດ້ປູກມາ ກໍໄດ້ຖືກຊ້າງທຳລາຍ ຈົນໄດ້ຮັບຄວາມເສຍຫາຍຫຼາຍຢ່າງ. ອັນນີ້ກະຄືໄດ້ມີການຖ່າຍຄລິບວິດີໂອ ແລ້ວກະໄດ້ພໍ້ຊ້າງສາມໂຕຍ່າງມາຕາມທາງ. ອັນນີ້ຄືພາບມຸມສູງທີ່ເຂົາໄດ້ຖ່າຍມາສົ່ງໃຫ້ຂ້າພະເຈົ້າ, ຂ້າພະເຈົ້າກໍເລີຍໄດ້ບັນຍາຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຮັບຟັງ. ອັນນີ້ກໍຄືຊ້າງປ່າສາມໂຕ, ສາມພໍ່ແມ່ລູກທີ່ຍັງຄ້າງຢູ່ໃນປ່າຕຶບໜາ ທີ່ຍັງບໍ່ທັນໄດ້ອອກຈາກໄປໃສເນາະ. ອັນນີ້ຄືມຸມສູງທີ່ເຂົາໄດ້ຖ່າຍມານີ້, ເຫັນບໍ່ພໍ່ແມ່ພີ່ນ້ອງ ເປັນຕາສະອອນ ຊ້າງປ່າສາມໂຕ. ຖືວ່າຢູ່ໃນແຂວງອັດຕະປືຂອງພວກເຮົານີ້ ຖືວ່າຍັງອຸດົມສົມບູນເນາະ ອັນເລື່ອງເວົ້າວ່າຊ້າງປ່າ, ແຕ່ວ່າທີ່ຮັບຜົນກະທົບກໍຄືພໍ່ແມ່ປະຊາຊົນທີ່ຢູ່ເຂດດັ່ງກ່າວ ຈົນໄດ້ຮັບຄວາມເສຍຫາຍຫຼາຍຢ່າງ, ບໍ່ວ່າຈະເປັນສວນມັນຕົ້ນ ຫຼືວ່າສວນກ້ວຍ ສວນອ້ອຍເນາະ ທີ່ໄດ້ເຫັນໃນຂະນະນີ້. ແລະ ໃນວັນທີ 19 ເດືອນ 4 ປີ 2026 ກໍໄດ້ມີຂ່າວເສົ້າໂສກສະຫຼົດໃຈເນາະ, ມີປະຊາຊົນຄົນໜຶ່ງໄດ້ເຂົ້າໄປໃນປ່າໄປຊອກຫາກິນ ກໍໄດ້ຖືກຊ້າງປ່າສາມໂຕນີ້ຖືກທຳລາຍ ຈົນໄດ້ເສຍຊີວິດຄາທີ່ໃນເຂດປ່າດັ່ງກ່າວ. ເຊິ່ງປະຊາຊົນຄົນນັ້ນແມ່ນຢູ່ບ້ານຕາດແສງ ເມືອງຊານໄຊ ແຂວງອັດຕະປື. ຂໍຂອບໃຈນຳເຈົ້າຂອງພາບທີ່ສົ່ງມາ.